ເສື້ອຂາວອຸ້ມນ້ອງເມສານ້ອຍ. ໃຜເດ້ບາດນີ້ພີ່ນ້ອງເອີຍ? ແມ່ຍ່າລະບໍ່ເນາະ? ຄັນວ່າແມ່ຍ່ານີ້ ໂອ້ ເປັນໄປໄດ້ຍາກເດ້ພີ່ນ້ອງເອີຍ ຊິໄດ້ອຸ້ມນ້ອງເມສານ້ອຍນີ້. ແທບຈະບໍ່ໄດ້ເຫັນເລີຍເນາະພີ່ນ້ອງເນາະ ຄັນຊິເວົ້າກັນຕັ້ງແຕ່ເຮົາເຂົ້າມາຕິດຕາມ. ປ້າ ໂຫບລົງຫຼາຍດີເນາະ ຫຸ່ນດີເລີຍບາດນີ້ ຊິລົ້ມແລ້ວບາດນີ້ ຍ່າງ ເອົ້າ ເຮັດ ຮັລໂຫຼ ຮັລໂຫຼ ເບິ່ງຫາມາ. ເສື້ອຂາວອຸ້ມນ້ອງເມສານ້ອຍ. ໃຜເດ້ບາດນີ້ພີ່ນ້ອງເອີຍ? ແມ່ຍ່າລະບໍ່ເນາະ? ຄັນວ່າແມ່ຍ່ານີ້ ໂອ້ ເປັນໄປໄດ້ຍາກເດ້ພີ່ນ້ອງເອີຍ ຊິໄດ້ອຸ້ມນ້ອງເມສານ້ອຍນີ້. ແທບຈະບໍ່ໄດ້ເຫັນເລີຍເນາະພີ່ນ້ອງເນາະ ຄັນຊິເວົ້າກັນຕັ້ງແຕ່ເຮົາເຂົ້າມາຕິດຕາມ. ສ່ວນຫຼາຍກໍເຫັນແຕ່ລາວມາຫາບນ້ຳຫາບໃນນີ້ແຫຼະພີ່ນ້ອງເອີຍ ເມືອໃຊ້. ຊິອຸ້ມລູກຫຼານນີ້ກໍແທບຈະບໍ່ໄດ້ເຫັນມຸມມອງເລີຍລະພີ່ນ້ອງເອີຍເນາະ ຄັນຊິເວົ້າກະ. ເອົາ ຈັ່ງວ່າກັນ ຈັກແມ່ນໃຜພີ່ນ້ອງເອີຍເນາະ. ໂອ້ ໃສ່ເສື້ອຂາວອຸ້ມອ້ອມກອດຢູ່. ເອົາ ດຽວຈັ່ງເຂົ້າໄປເບິ່ງໄປຊົມນຳກັນ. ບັນຍາກາດມື້ນີ້ລົມເຢັນຈ້ອຍໆ ມື້ນີ້ ໂອ້ ຄັກຢູ່ມື້ນີ້ພີ່ນ້ອງເອີຍເນາະ. ເອົາ ມື້ນີ້ເປັນຈັ່ງໃດມື້ນີ້ພີ່ນ້ອງເນາະ ຊິໄດ້ເຫັນຢູ່ບໍ່ທາງພະລັກນ້ອຍ? ຊິໄດ້ເປີດຕົວຢູ່ບໍ່? ມາສອງລອບ ທາງປ້າລຸງທາງ FC ກໍລໍລຸ້ນລໍຊົມລໍເບິ່ງຢູ່ເນາະພີ່ນ້ອງເນາະ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ ມາຍາມໃດກໍບໍ່ພົບບໍ່ເຈີ. ເອົາ ຖືວ່າເປັນລອບທີສາມ ມາມື້ວານນີ້ກໍຕອນຄ່ຳຕອນແລງ ວ່າຊິພົບເຈີ ວ່າຊິເອົາຫຍັງມາທາແຫຼະພີ່ນ້ອງເອີຍເນາະ. ຊື້ເຄື່ອງອັນຊ້ອນຍຸງມາໃຫ້ແດ່ມື້ວານນີ້ກະ ແລ້ວກະບໍ່ເຫັນເນາະ ເພາະວ່ານອນ ແລ້ວກະຍັງບໍ່ສຳບາຍ. ເອົາ ຟັງເບິ່ງມື້ນີ້ກະພີ່ນ້ອງເນາະ ວ່າຊິພົບເຈີຫຼືບໍ່ເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງຍາມເຊົ້າວັນຈັນເນາະພີ່ນ້ອງເນາະ. ມື້ນີ້ກະວັນທີ 20 ແລ້ວເນາະພີ່ນ້ອງເນາະ. ຄັນຊິເວົ້າກະ ໂອ້ ໄວຂະໜາດເລີຍພີ່ນ້ອງເນາະ. ໃກ້ຊິສິ້ນເດືອນສິ້ນໃຈອີກແລ້ວພີ່ນ້ອງເອີຍເນາະ. ເອົາ ກະດຽວຈົບຈາກນີ້ແລ້ວກະຈັ່ງຊິໄປສະແດງຄວາມຍິນດີກັບທາງນ້ອງລ້ຽງເນາະພີ່ນ້ອງເນາະ. ເຂົ້າມາພີ້ກ່ອນ ແລ້ວກະຈັ່ງພ່ວງໄປພຸ້ນເນາະພີ່ນ້ອງເນາະ. ເປັນມື້ດີມື້ງາມສຳລັບທາງນ້ອງລ້ຽງເນາະ. ເມື່ອວານນີ້ກະເຂົ້າໄປຢ້ຽມຢາມຖາມຂ່າວຢູ່. ໄປຫັ້ນລະ ຈັ່ງວ່າຈະຄຸຍນຳກັນ ມາເບິ່ງທາງນີ້ກ່ອນພີ່ນ້ອງເອີຍ. ໄປ ນີ້ໄດເນາະ ຄອກເປັດຄອກໄກ່ເຮົາ. ເອົ້າ ໂອ້ຍ ນຶກວ່າຜູ້ໃດເນາະ ດຽວເບິ່ງເສື້ອຂາວ. ໂອ້ ຕາຍ ສະບາຍດີ. ໂອ້ ມາແຕ່ເຊົ້າແທ້ນີ້ ມາກັບໃຜອັນນີ້ນະ? ມາກັບຫຼານ ແຕ່ມານາງປູ ຊາວນ້ອງປູໄປສົ່ງ. ນ້ອງປູນາບໍ່? ເອີ ປູນາ. ອໍ ນ້ອງປູນາບຸກມາພີ້ບໍ່? ນາງປູນາ ຊາວອັນໄປເຮັດໄປຕັດຜັກນີ້. ເອີ ນາງມອນໄປສົ່ງ. ອໍ ສາວມອນ. ເອີ ສາວມອນ. ສາວມອນມາສົ່ງ. ໂດຍ. ໂອ້ ເນາະ ໂອ້ ນານແລ້ວບໍ່ໄດ້ເຫັນເນາະ. ເອີ ບໍ່ໄດ້ເຫັນ. ຊ່ວງ ເຈັບລູກເອີຍ ໄດ້ໄຂ້ໄດ້ ເປັນໄຂ້ເນາະ. ບໍ່ ໝໍຈະອຸ້ມລູກເລັກນ້ອຍນີ້ ເອີໆໆ ຫຼານນີ້ ເອົາລູກໄປຕັດຜັກແລ້ວຄື ຕັດຜັກເຮົາ. ເປັນແນວໃດແດ່ ສະໄຄນະບໍ່ເຈົ້າ ດຽວນີ້ ເປັນໄຂ້ ເປັນໄອ ເປັນຫວັດ ເປັນປວດຫົວປວດຫາງ? ບໍ່ ເຮົາເຈັບອັນນີ້ ເຈັບຫົວເຂົ່າ ອໍ ຍັງເຈັບນີ້ ເຈັບຫົວເຂົ່າ ເຈັບໜ້າເອິກ ໝາກຫົວໃຈ ເຈັບໝາກຫົວໃຈ. ເອີ ຄັນຂຶ້ນກີຕາຍໂລດ ຕາຍໂລດ. ເອົ້າເນາະ ສະຫຼົບໂລດເຕີ ຄັນຂຶ້ນ. ເອົາ ເກີດໄປເປົ່າບ້ານມັນຕື່ມນີ້ ເປົ່າ ອັນນີ້ຄື ມາ ມາ ເຈົ້າລົງມາວຽກເຈົ້າຊັ້ນບໍ່? ໂດຍ. ກໍເລີຍອັນວ່າແວະມາຫຼິ້ນນຳລູກຫຼານບັດນີ້ເນາະ. ໂດຍ. ໂອ້. ເນາະ ໃສ ເປັນຈັ່ງໃດ ຕື່ນແລ້ວບໍ່? ເອົາ ມາເບິ່ງທາງນີ້ກ່ອນ. ສອງມື້ແລ້ວບໍ່ເຫັນ ຕື່ນແລ້ວພີ່ນ້ອງ ເຫັນແລ້ວ. ປ້າ ໂຫບລົງຫຼາຍດີເນາະ ຫຸ່ນດີເລີຍບາດນີ້ ຊິລົ້ມແລ້ວບາດນີ້. ຍ່າງ ເອົ້າ ເຮັດ ຍ່າງຢູ່ຫະ ຍ່າງ ຍ່າງ ຍ່າງຢູ່ ຍັງເວົ້າເປັນອີກຢູ່ໃດ໋. ໂອ້ຍເນາະ ເອົາ ສະບາຍດີປ້າລຸງກ່ອນເດີ້. ສະບາຍດີ ສະບາຍດີປ້າລຸງ ສະບາຍດີ ສະບາຍດີກ່ອນ. ເອົາ ຍັງເປັນຊຶມໆເສົ້າໆຢູ່ເນາະ. ໂດຍ. ຍັງບໍ່ທັນໄດ້ເຕັມຮ້ອຍຮ່າງກາຍ. ໂອ້ ທາງອັນພໍ່ເຮັດຫຍັງຊະອັນນັ້ນນະ? ຢ້ານໄກ່ເຮັດໝາກລະມົດ. ອໍ ໝາກລະມົດ. ເອົາ ເອົາ ຕື່ນແລ້ວບັດນີ້ພີ່ນ້ອງເອີຍ. ແຕ່ວ່າຍັງສີຊຶມໆເສົ້າໆຢູ່ພຸ້ນ. ໂອ້ ລົງຫຼາຍແລ້ວເນາະ ໜ້າຕາແລ້ວເນາະ. ໂດຍ. ຜອມລົງຫຼາຍພີ່ນ້ອງເອີຍ. ຮັລໂຫຼ ຮັລໂຫຼ. ເບິ່ງຫາມາ ມາ ລຸງອຸ້ມກິນແລ້ວບໍ່ຢາ? ຍັງ. ຍັງຕື່ນນອນ ຍັງຕື່ນນອນ. ກໍຕື່ນນອນ. ເບິ່ງ ເບິ່ງ ເບິ່ງ. ໂອ້ ອ່ະ ຍັງໜັກຢູ່ຊະເນາະ. ຍັງໜັກຍັງແໜ້ນຢູ່. ໄອໄຂ້ແລ້ວບໍ່ເຈືອກ? ໂດຍ ໄຂ້ໆແດ່ໄອ. ເລີ່ມດີຂຶ້ນແລ້ວ ເອົາຢາຕົວນັ້ນແຫຼະກິນເລື້ອຍໆ. ແຕ່ວ່າປະເພດໄຂ້ ປະເພດນ້ຳມູກນີ້ເລີ່ມນັ້ນແລ້ວເນາະ. ໂດຍ. ເມື່ອຍເດ້ພີ່ນ້ອງເອີຍນະ ມີແຕ່ນັ່ງລົງ ຮ່າງກາຍອ່ອນເພຍແລ້ວນີ້. ປຶກເຈິງຮະ. ຕື່ນ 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 ເອົ້າ. ຮ່າງກາຍບໍ່ຕອບສະໜອງເລີຍ. ເອົາ ນັ່ງ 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 ເອົາ ເອົາ ນັ່ງກ່ອນ. ເປັນຈັ່ງໃດຊະ? ໂອ້ ບໍ່ໄດ້ຂີ່ລົດນ້ອຍເລີຍຜູ້ ຜູ້ປີ້ນທ້ອງປະງ່າງຢູ່. ເອີຍ ນ້ຳມັນດິນເຫ່ຍເບິດແລ້ວຫະ. ເອົາລະ ບາດນີ້ ປ່ວຍສອງສາມມື້ເນາະ. ໂດຍ. ນີ້ ກໍຕື່ນນອນເນາະ. ເຮັດເຜັດກະໃຈຮ້າຍແທ້ພະລັກດຽວນີ້. ເອົ້າ ມັນບໍ່ສະບາຍເດ້ ເດັກນ້ອຍບໍ່ສະບາຍ ມັນໃຈຮ້າຍໂລດເດ້. ຜູ້ໃຫຍ່ຄືກັນແຫຼະ. ໂດຍ. ໃຫຍ່ເດັກນ້ອຍກັນແຫຼະ ຄັນວ່າຮ່າງກາຍມັນແບບເມື່ອຍໆ ແບບວ່າອັນນີ້ນີ້ ເວົ້ານິດໜຶ່ງກໍຜິດຫູໂລດເດ້. ແບບບໍ່ສະບາຍໃຈໂລດເດ້ເພິ່ນ ໂລກອັນນີ້ນີ້. ໂດຍ. ເອົາເຊົາພຸ້ນແຫຼະ ເພິ່ນຍັງວ່າ ໂອ້ ຢູ່ດີມີແຮງເດີ ຊິວ່າແຫຼະ. ຫາກໍຕື່ນນອນເນາະ ຍັງບໍ່ທັນໄດ້ກິນເຂົ້າກິນນ້ຳນະນີ້ບໍ່? ໂດຍ. ຍິນ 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 ຍິນ. ຍ່ອງນະ ຍ່ອງ ຍ່ອງນະ. ຕື່ນແລ້ວພີ່ນ້ອງເອີຍ. ແຕ່ວ່າກໍຍັງຊຶມໆເສົ້າໆ ຍັງແບບຊົງໂລງຊົງເລງຢູ່. ໂອ້ ເອົາຈັບລ້ຽງຊະ ເປັນຫຍັງນີ້? ໂຫບຫຼາຍເຕີບເນາະ. ໂດຍ. ໂຫບຫຼາຍເຕີບ. ຍັງໃສ່ກະເປົາຫຍັງອັນນີ້ນະ? ກະເປົາ. ໂອ້ ແນວກິນເດ້ນີ້. ໂດຍ. ອໍ ໂທ້ ໝາກຕ້ອງ ນີ້. ແມ່ເຖົ້າເອົາເມືອແຕ່ເຮືອນບ້ານນ້ອງປູນາ. ສົມ ອັນນີ້ນະ ບໍ່ໄຫວ ສົມແຮງ. ນ້ອງປູນາເນາະ. ໂອ້ ວ່າແລ້ວກໍບໍ່ໄດ້ໄປຢ້ຽມໄປຢາມນ້ອງເພິ່ນແຕ່ເຫິງແລ້ວໃດ໋. ຊິໄປຢ້ຽມຢາມທາງແມ່ໃຫຍ່ສີກ່ອນ ຢູ່ ຍັງມີຢູ່ບໍ່? ອັນບັກໝີ່ລາວຫັ້ນໃດ໋ ລົກໆແລ້ວນະ ໝາກໃຫຍ່ໆ ເຈົ້າເຫັນຢູ່ບໍ່ແມ່ຕູ້? ໝາກໝີ່ເດ້. ໝາກໝີ່ອັນໃກ້ກົກອັນໝາກແກ້ວມັງກອນເດ້. ວ່າລົກເທົ່າໃດຕອນນັ້ນເນາະ ບ້ານນ້ອງປູນານະ ນ້ອງປູນາ ລົກແລ້ວນະ. ເປັນເດີ ເປັນເດີນາຍ ຮະ ທ້ອງຈົນຫ່ຽວ. ໂອ້ ໃສ່ເສື້ອເຂົ້າກັນຢູ່ເດ້ກັບລົດນີ້ເນາະ. ຄັກຢູ່ ຄັກຢູ່ແບບນີ້. ບໍ່ໄດ້ຊື້ຫຍັງມາພີ່ນ້ອງເອີຍ. ເຫັນວ່າຊື້ມາກໍຍັງບໍ່ທັນໄດ້ກິນປານໃດ. ໂຕດ ໂຕດ. ຈິດໃຈຍັງບໍ່ດີຢູ່ ຍັງຢາກຮ້າຍຢູ່. ນີ້ລະ ມາຢູ່ນີ້. ເອົາ ໂຍ ໂຍ ໂຍ. ໂອ້ ໂຍລະວ່າຊິ ໂຍລະວ່າຊິໄປເອົາຕີນຂຶ້ນແນວນັ້ນລະບາດນີ້. ຍົກລໍ້. ຈັ່ງໃດກໍຫງາຍທ້ອງ ແລ້ວກໍແຂ້ວຫຼຸດໜ້ອຍ. ໄກ່ກໍຫຼາຍເນາະ ໄກ່ເຂົ້າມາເຮືອນເຈົ້ານີ້ເນາະ. ໄກ່ເຮືອນເຂົາເຈົ້າ. ໂຕນີ້ໄກ່ຫາແມ່ເຖົ້າເອົາເມືອແຕ່ເຮືອນນ້ອງປູນາ. ໃສ? ນີ້ຢູ່ແຍງ ຫັ້ນແຫຼະໄກ່. ວ່າເຈົ້າຊິເອົາມາລ້ຽງໃຊ່ບໍ່? ບໍ່ ໄກ່ແມ່ເຂົາ ເຂົາຢາກໄປປົວແມ່ ຢາກໄປຢາວ. ໄກ່ນີ້ບໍ່? ໂດຍ. ໄກ່ແມ່ເຖົ້າເຈົ້າມາແຕ່ບ້ານນ້ອງປູນາ. ໂດຍ. ລາວຊິເອົາເມືອຢາວຢູ່ເຮືອນພຸ້ນ. ໂດຍ. ທັງໄກ່ທັງໂຕນີ້ແຫຼະ ຍັງບໍ່ທັນໄດ້ເບິ່ງບໍ່? ໂດຍ ວ່າຊິເສຍຫຍ້າໄຮ່ກ່ອນ ແລ້ວກະຍັງຫຍ້າໄຮ່ຍັງສອງມື້ສາມມື້. ເອົາ ຄອຍຫາເບິ່ງຫັ້ນແຫຼະເນາະ. ໂດຍ. ແລ້ວຈັ່ງຫາເຮັດຄອກ ແລ້ວຈັ່ງເອົາມາລ້ຽງເບິ່ງເດີ. ໂດຍ. ນີ້ດອກ ຊ່ວງຝົນບໍ່ຕົກລະຫາເອົາມາລ້ຽງເບິ່ງ ແຕ່ວ່າມັນເຜື່ອມັນແຜ່ມັນພື້ນ. ອັນພວກຢາອັນອ້າຍເອົາໃຫ້ມື້ວານນີ້ນະ ມອບມື້ວານນີ້ນະ ເອົາໄວ້ສູງໆເດີ. ດຽວຈັກໜ້ອຍລາວຫຼິ້ນນັ້ນໄດ໋ ເອົາໄວ້ສູງໆແດ່ຈັກໜ້ອຍ. ເຈົ້າ ອັນນັ້ນ ອັນນັ້ນ. ຈັກໜ້ອຍບັດອົມໜ້ອຍ ບໍ່ແຮງແຫຼະ. ມັນເປັນຢາທານະ ໄວ້ສູງໆ ບັດແລ້ວບັດທາໃຫ້ລາວ ແລ້ວກໍຈັ່ງເອົາເກັບໄວ້. ຟື້ນຢູ່ ແຕ່ວ່າຍັງແບບ ຍັງບໍ່ນີ້ປານໃດນະ ຊິເວົ້າກັນ. ເນາະ ກະເປົາຫຍັງຂອງໃຜຊະນີ້? ຮະ? ໄປໄຮ່. ໃຜຊິໄປໄຮ່? ໄປແລ້ວບໍ່? ກຳລັງຊິໄປ. ອໍ ຍັງບໍ່ທັນໄດ້ໄປ. ໂດຍ. ອໍ ກຳລັງຊິໄປເນາະ. ບັດນີ້ອັນ ທາງແມ່ໄດ້ສະ ລາວຊິຢູ່ພີ້ບໍ່ ຫຼືວ່າຊິເມືອ? ຢູ່ນີ້ກ່ອນ. ເອົານ້ອງເມສາກ່ອນ. ຕອນແລງເພິ່ນບໍ່ກັບ? ມື້ອື່ນ. ມື້ອື່ນ. ອໍ ມື້ແລງນີ້ຕ້ອງນອນຢູ່ນີ້ກ່ອນເນາະ. ໂດຍ. ໂອ້ ແມ່ລັກນີ້ຢູ່ນຳແມ່ຕູ້ເດ້ບັດນີ້ເນາະ. ເຈົ້າກໍໄປຄືກັນບໍ່ ໄປໄຊຍະ? ໂດຍ ໄປ. ທາງນີ້ໄຄແລ້ວບໍ່ ສະ ຄືວ່າອັນນັ້ນ ຄືຊິພາໄປອັນນັ້ນແທ້? ຕອນທ່ຽງມື້ນີ້ລາວໄຄແລ້ວ ຫຼິ້ນໆ. ເອົາຢາຫັ້ນແຫຼະຍັດໃສ່ອີກ ມັນກໍໄຂ້ຂຶ້ນມາອີກ. ບໍ່ແມ່ນດອກ ມັນ ຊ່ວງນີ້ມັນຍຸງມັນຫຼາຍ ຈັ່ງຢ້ານເປັນໄຂ້ເລືອດອອກ ໄຂ້ເລືອດອອກເປັນຫຍັງຊີ້ຍາກ. ໃຊ່. ອ້າຍ ແຕ່ໝູຍຸອັນນີ້ເນາະ. ດີນີ້ ນັ່ງແບບຄັນຫ້າງແບບບໍ່ໄດ້ສົນໃຜເລີຍ. ຢາກລໍລະ. ເອີ. ຢູ່ນຳແມ່ຕູ້ມື້ນີ້ເນາະ. ໂດຍ. ບັດນີ້ກັບມາກໍຊ່ວງແລງພຸ້ນບໍ່? ໂດຍ. ແມ່ຕູ້ ເນາະ ສອງຄົນໄປເສຍຫຍ້າຢ້ານໄວຢູ່. ມັນບົດຢູ່ດອກມື້ນີ້ເນາະ ບໍ່ຄ່ອຍແດດປານໃດ ມັນລົມຢູ່ດອກ. ໂດຍ. ຊິໄຄກວ່າຢູ່ດອກ. ເອົາ ເຮັດ ອຶບ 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 ເອີ ຜົມລາວກໍຍາວເດ້ເນາະ ຍາວໄວ ຕັດຜົມ. ວານນີ້ຫວີຜົມຄັກອີ່ຫຼີ ແມ່ລາວຫວີໃຫ້. ລາວວ່າຖ້າລຸງຊຽງກ່ອນມາ. ມາຕອນແລງນະບໍ່ຢູ່ ຢູ່ຢູ່ແຕ່ນອນເຫັນເນາະ. ໂດຍ. ໂອ້ຍ ນານແທ້ວະ ນອນກໍຍາກແອວນີ້. ໃຫ້ຫຍັງກໍບໍ່ຢາກ. ແລ້ວຈັ່ງ ອັນ ຄັນວ່າໃຫ້ກິນຫຍັງກິນກໍບໍ່ຄ່ອຍກິນເນາະ. ໂດຍ. ນົມໄດ້ຊະ ລາວກິນຢູ່ບໍ່? ນົມກໍມີແຕ່ກິນຊ່ວງແລງໆ. ກິນສ່ວນໜ້ອຍນະເນາະ. ໂດຍ. ກິນຕອນທ່ຽງແບບນີ້ ບໍ່ ກິນບໍ່ຫຼາຍ. ນີ້ໃດ ເອົາຕີນຂຶ້ນ ເອົາຕີນຂຶ້ນ ນັ່ງຈັບດີ ໄປນັ່ງແລ້ວນະ. ນີ້ ເອົາ. ເອົາ ມື້ນີ້ກໍຊິອາລົມອາການກໍຊິປະມານນີ້ພີ່ນ້ອງເອີຍ. ຍັງບໍ່ແຮງປານໃດ ຍັງອີກ ມື້ສອງມື້ແລ້ວເນາະ. ໂດຍ. ອີກມື້ສອງມື້ນີ້ມັນແລ່ນ ອັນນີ້ຍັງຍ່າງບໍ່ໄດ້ ຍ່າງໄປກ້າວສອງກ້າວນີ້ແມ່ນນັ່ງປຸລົງເລີຍ ຍັງເມື່ອຍຢູ່ ຍັງແບບແບັດເຕີຣີຍັງບໍ່ເຕັມ 100 ຢູ່. ຄັນລາວຫາຍແຮະແລ້ວ ລາວກໍ ໂອ້ ໄກ່ບໍ່ເຫັນຊ້ຳໃນນີ້ ລາວໄລ່ຕະຫຼອດໄກ່. ເນາະ. ຈັກໜ້ອຍກໍຊິພາກັນໄປວຽກຊຸມເຈົ້າກັນເນາະ. ໂດຍ. ອັນນີ້ຫາແນວຂັງໄວ້ກ່ອນ ອັນນີ້ເນາະ ໄວ້ແບບຊີ້ເລີຍບໍ່? ໂອ້ ຫິວເຂົ້າຫິວນ້ຳໄດ໋ເຮີ້ຍ. ເນາະ ເອົາ ເວີ ເວີ ລັກ ເວີ ໃສ ລົງມາ ລົງມາ ລົງມາຍ່າງອອກກຳລັງກາຍ. ຈັກນັ່ງແຕ່ລົດຫຼາຍມັນເມື່ອຍເດ້. ຍ່າງ ຍ່າງ ຍ່າງ. ເຂົ້າເດີ ເຂົ້າ. ໂອ້ຍ ເມື່ອຍ ຢືນກໍບໍ່ຢາກ ອັນນີ້ ບໍ່ຢາກນັ່ງເລີຍ. ນະ ປະກໍແມ່ນປຸໂລດເດ້. ໂດຍ. ອ້າຍ ເອົາ ຍ່າງ ຍ່າງມາ. ເນາະ ຫາຍດີຂຶ້ນແດ່ຈັກໜ້ອຍ ແຕ່ວ່າກໍຍັງອັນນີ້ຢູ່. ໂອ້ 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 ໂອ້. ໂອ້ຍ ເສື້ອເພິ່ນນະເນາະ ມັດ. ໄດ້ເລີ່ມຫຼິ້ນແລ້ວເນາະ. ເອົາ ນັ່ງຂຶ້ນ ນັ່ງຂຶ້ນ. ໄປກໍແມ່ນຂີ່ລົດນັ້ນ ຄັນນີ້ແຫຼະໄປເນາະ. ໂດຍ. ເອົາ ຫຼິ້ນແລ້ວ ບາດນີ້ຫຼິ້ນແລ້ວ. ໃສ່ນ້ຳມັນໄປ. ໝົດນ້ຳມັນແລ້ວ. ເຕີມເດີ ນ້ຳມັນກະຂຶ້ນອີກແລ້ວ ແພງເດ້ ນ້ຳມັນກະ ລິດ 28 29 ພັນແລ້ວ. ໂອ້ຍ ເຈົ້າ ຊິຂຶ້ນທາງຫຼັງບໍ່ນີ້? ບໍ່. ໂອ້ ອໍ ແບບວ່າຂຶ້ນ ແຕ່ວ່າແບບຫັນໜ້າ ຫັນຫຼັງໃສ່ທາງໜ້າ. ໂດຍ. ວ້າ ຖ້າຂຶ້ນເນາະ ຕາຍໃໝ່ບໍ່ນີ້? ໄປ ຍ່າງ ຍ່າງ. ເກັ່ງແລ້ວບາດນີ້ ເຊົາແລ້ວ ເຊົາແລ້ວ. ໂອ້ ຕຳເດີເຮີ້ຍເນາະ ບໍ່ໄດ້ເດ້ນີ້ ລ້ານເດ້ນີ້ ບໍ່ໄດ້ ບໍ່ໄດ້ ບາດນີ້ມາຕຳໄດ້. ເອົາ ດີແລ້ວ ດີແລ້ວເນາະ. ເອົາຍ່າງອອກກຳລັງກາຍ ດຽວກໍເຊົາ ດຽວຮ່າງກາຍກໍຟື້ນດອກພີ່ນ້ອງ. ຊິຢູ່ໄດ້ຢູ່ບໍ່ນຳແມ່ຕູ້ບາດນີ້? ຮະ? ຊິຢູ່ໄດ້ຢູ່ບໍ່ນຳແມ່ຕູ້? ບໍ່ແມ່ນພໍ່ກັບແມ່ໄປເສຍຫຍ້າໄຫ້ນຳຫຼັງບໍ່ຈັກ. ຄັນບໍ່ເຫັນໜ້າພໍ່ໜ້າແມ່ແລ້ວກະງຽບຢູ່ ລາວຢູ່ ບໍ່ໄດ້ໄຫ້. ໂອ້ ເຮັດຢູ່ທາງໃດເດ້ບາດນີ້? ແລະລັດດາມມັນກິນລະ ແລະບາຍກໍຈວດລະຕັ້ງ. ເອົາ ອອກກຳລັງກາຍເດີເດີ. ເອົາ ໂອເຄ ພີ່ນ້ອງເນາະ ມື້ນີ້ຖືວ່າອອກມາເປີດໂຕແລ້ວມື້ນີ້. ດຽວລຸງຊິໄປວຽກອີກກ່ອນ ເພາະວ່າໄປຂຶ້ນເຮືອນເຂົາເຈົ້າຢູ່ບ້ານກະດັບພຸ້ນ ໄປສະແດງຄວາມຍິນດີນຳກ່ອນທາງນັ້ນ. ດຽວຊ່ວງແລງໆພຸ້ນແຫຼະ ດຽວຊິມາຫາໃໝ່. ເປັນຫຍັງ? ເຮັດ ລູກບໍ່ຢູ່ມາຕິດລົດລະບາດນີ້. ຢູ່ ຢູ່ ເອົາ ຕິດຊ້ຳບາດນີ້ເນາະ. ຮະ? ມາ ຫັ້ນແຫຼະ ໃຫ້ເພິ່ນອັນນັ້ນກ່ອນເດີ. ເອົາ ໂອເຄເລີຍເຈີງເດີ. ໂດຍ ສະບາຍດີ. ໄປ ຄ່ອຍມາຄ່ອຍໄປເນາະ. ໂດຍ. ຢູ່ຫາກິນ. ເອົາລະ ເອົາໄມ້ມາ ໄປຊິພຸ້ນລະ ຊ່ວງແລງໆກ່ອນ ແລ້ວຊິມາໃໝ່. ເອົາເດີ ທາງນີ້ເດີ. ມີຕູ້ນີ້ເອົາຫຼານມານີ້ເນາະ. ໂອ້ຍ ພີ່ນ້ອງເອີຍ ມາແລ້ວກໍແມ່ນໄດ້ເອົາຫຼານໂລດລາວກໍເນາະ. ມື້ແລງນອນເນາະ ບືດຈັ່ງເມືອ. ໄປເດີ ເດີ. ເອົາ ຮູ້ຈັກຫຼິ້ນແລ້ວເນາະ ບາດນີ້ຄະລະ ເລີ່ມ ອາການເລີ່ມອັນນີ້ແຫຼະ ແຕ່ວ່າຕ້ອງກິນຢານຳ. ໄປ ເອົາລະເນາະ ບາດນີ້ພີ່ນ້ອງເອີຍ ລ່ຳລາກ່ອນເນາະ ດຽວຈັ່ງມາຢ້ຽມຢາມ ຖາມຂ່າວນຳກັນອີກເນາະ ພີ່ນ້ອງເນາະ. ສຳລັບທາງພາລັກ ມື້ນີ້ກໍທາງແມ່ຕູ້ມາຢ້ຽມມາຢາມເນາະ ອາດຈະໄດ້ນອນຢູ່ນີ້ຄືນໜຶ່ງ ອາດຈະເປັນມື້ອື່ນພຸ້ນແຫຼະ ເດີນທາງເນາະ ກະຢ້ຽມຢາມຖາມຂ່າວນຳລູກເຕົ້າເນາະ. ຊ່ວງໜຶ່ງນີ້ກໍເຈັບໄຂ້ໄດ້ປ່ວຍ ອັນນີ້ກໍອາດຈະຄາຍຂຶ້ນແດ່ຈັກໜ້ອຍລະພີ່ນ້ອງເນາະ. ທາງພໍ່ແມ່ກໍຊິໄດ້ໄປເສຍຫຍ້າ ທາງເຈີງ ແລ້ວກໍທາງນ້ອງຮັງ ພາລັກກໍຊິຢູ່ນຳແມ່ຕູ້ນີ້ແຫຼະ ບັດນີ້ພີ່ນ້ອງເນາະ ກັບແມ່ສານ້ອຍ. ລາວມານີ້ກໍຈັ່ງຊີ້ແຫຼະພີ່ນ້ອງ ຕ້ອງໄດ້ເອົາລູກຫຼານກ່ອນເນາະ ຈັ່ງຊິເມືອ. ຊ່ອຍທາງລູກຫຼານກ່ອນ ເພາະລູກຫຼານກໍເມືອບ້ານ ໄປເຮັດວຽກເຮັດງານ. ໄປເນາະ ສຸກທາງກາຍສະບາຍທາງໃຈ. ທາງ ຜູ້ເບິ່ງທັງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເດີເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນເນາະ ສະບາຍດີພີ່ນ້ອງ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ.